ເຈົ້າເນາະ ຂໍສຽງຕົບມືດັງໆ ໃຫ້ກັບພາກສ່ວນທຳອິດທີ່ວ່າໄດ້ເຂົ້າຮ່ວມການແຂ່ງຂັນໃນປະເພດບົດຟ້ອນ ກໍຖືວ່າເປັນພາກສ່ວນທຳອິດ ກໍຄືໂຮງຮຽນ ມ.2 ມິດຕະພາບລາວຫວຽດນາມ ທີ່ຈົບໄດ້ເນາະ ເປັນລຳດັບທຳອິດ ເຊິ່ງທີ່ພວກເຮົາໄດ້ກ່າວກັນໄປແລ້ວວ່າ ການແຂ່ງຂັນໃນປະເພດບົດຟ້ອນນີ້ມີທັງໝົດຢູ່ 12 ພາກສ່ວນ. ພວກເຮົາມາຕິດຕາມ ມາຊົມ ມາເຊຍໄປນຳກັນເນາະ 12 ພາກສ່ວນວ່າ ແຕ່ລະພາກສ່ວນນັ້ນໄດ້ສົ່ງບົດຟ້ອນໃດໆເຂົ້າມາ. ຈັ່ງຊັ້ນເນາະ ກ່ອນທີ່ພວກເຮົາຈະເຂົ້າສູ່ລາຍການພາກສ່ວນທີສອງ ກໍຂໍປະຊາສຳພັນຕໍ່ເຖິງທຸກພາກສ່ວນທີ່ວ່າໄດ້ເຂົ້າມາຮ່ວມມາຊົມມາເຊຍຢູ່ທີ່ສູນການຄ້າລາວເອເຕັກຂອງເຮົາ ກໍຢ່າລືມວ່າສູນການຄ້າລາວເອເຕັກຂອງພວກເຮົາກໍເປັນຜູ້ທີ່ວ່າອຸປະຖຳເນາະ ສະຖານທີ່ ບໍ່ວ່າຈະເປັນປາສາດ ເວທີ ໄຟແສງສີຕ່າງໆ ໃນພວກເຮົາ. ຖ້າວ່າໃນການນີ້ເນາະ ບັນດາທ່ານທີ່ເຂົ້າຕ້ອງການຢາກດື່ມນ້ຳ ຫຼືວ່າຮັບປະທານສິ່ງຂອງຕ່າງໆ ກໍສາມາດເລືອກຊື້ໄດ້ຢູ່ຈຸດຂາຍຕ່າງໆຂອງສູນການຄ້າລາວເອເຕັກຂອງພວກເຮົາ. ອັນນີ້ກໍຖືວ່າເປັນການປະຊາສຳພັນກັນແລ້ວກັນ. ຖ້າວ່າທ່ານດື່ມນ້ຳແລ້ວເປັນຈອກນ້ຳ ຫຼືວ່າກະໂປະກະປ໋ອງທີ່ເສດເຫຼືອ ກະລຸນາເນາະ ໃຫ້ຈັດສັນໄດ້ເຂົ້າໃນຖົງຂີ້ເຫຍື້ອ ຫຼືວ່າຖັງຂີ້ເຫຍື້ອ ທີ່ທາງສູນການຄ້າລາວເອເຕັກຂອງເຮົາເພິ່ນໄດ້ຈັດສັນໄວ້. ກໍຢ່າລືມວ່າຮັກສາຄວາມສະອາດເຊິ່ງກັນແລະກັນກໍແລ້ວກັນເນາະ. ແລະ ຈັ່ງຊັ້ນເພື່ອບໍ່ເປັນການເສຍເວລາ ໃນໂອກາດນີ້ ຈະໃຫ້ບັນດາທ່ານນັ້ນໄດ້ມາຕິດຕາມຮັບຊົມເບິ່ງບົດຟ້ອນຈາກພາກສ່ວນຕໍ່ໄປ. ເຊິ່ງວ່າພາກສ່ວນທີສອງນີ້ ເພິ່ນຈະມາໃນບົດຟ້ອນທີ່ມີຊື່ວ່າ ສືບສານສາຍສຳພັນມິດຕະພາບລາວຫວຽດນາມ ເຊິ່ງນຳສະເໜີໂດຍໂຮງຮຽນ ມສ ສາຍຝົນ ເປັນຕົວແທນໃຫ້ກັບໂຮງຮຽນໄຊເສດຖາ. ເຈົ້າ ສຳລັບໂຮງຮຽນ ມສ ສາຍຝົນ ເປັນຕົວແທນໃຫ້ກັບເມືອງໄຊເສດຖາ ມາໃນບົດຟ້ອນສືບສານສາຍສຳພັນພິເສດລາວຫວຽດນາມ ເຊິ່ງວ່າບັນດາທ່ານແຂກຜູ້ມີກຽດ ທີ່ມາຂອງບົດຟ້ອນສືບສານສາຍສຳພັນພິເສດລາວຫວຽດນາມ ເພື່ອເວົ້າເຖິງມິດຕະພາບຂອງສອງຊາດ ລະຫວ່າງລາວ ແລະ ຫວຽດນາມ. ຄົງບໍ່ມີສາຍສຳພັນໃດທີ່ຈະຍິ່ງໃຫຍ່ ມີຄວາມຈິງໃຈ ແລະ ປຽບທຽບໄດ້. ລາວຫວຽດນາມພວກເຮົາຮັກແພງກັນມາແຕ່ດຶກດຳບັນ, ຮ່ວມດື່ມນ້ຳຂອງ ປອງດອງສາມັກຄີ, ສອງຊາດເຮົາມີມູນເຊື້ອທີ່ໜ້າອາດຫານ. ລາວຫວຽດນາມຮ່ວມສາຍພູຫຼວງ, ປະຊາທັງປວງ ຫວງແຫນແດນດິນຖິ່ນຖານ. ເຮົາຢູ່ເບື້ອງນີ້ ມີເຮືອນຢູ່ເບື້ອງນັ້ນ, ທຸກໆຊົນເຜົ່າກໍຮັກແພງສາມັກຄີກັນ, ຜູກເຊື່ອມສາຍສຳພັນໄປກັບສຽງເພງ, ເພື່ອເປັນສິ່ງສື່ບົ່ງບອກຕໍ່ໃຫ້ກັບຄົນລຸ້ນໃໝ່ໄດ້ຫວງແຫນ ຮັກສາມູນເຊື້ອ ແລະ ຮ່ວມພັດທະນາໄປສູ່ຄວາມ ວມສາຍພູຫຼວງ ຫ່ວງແມ່ນ້ຳຂອງ ພ້ອມກັນປອງດອງ ປົກປ້ອງຖິ່ນຖານ ກາຍໃຈປະສານ ສືບສານສາຍສຳພັນ. ດັ່ງໄມ້ລ້ອມ ລູກພໍ່ແມ່ດຽວ ຮັກກົມກຽວ ຜູກພັນສະໜິດແໜ້ນ ທຸກເຂດແດນ ຮ່ວມກັນກອບກູ້ ສອງຊາດຄູ່ຢູ່ ລາວຫວຽດນາມ ຈົ່ງຈະເລີນ. ກັນມາປະມານເມືອງລະ 10 ຄັນລົດພຸ້ນແຫຼະ ເພາະວ່າປັດຈຸບັນນີ້ເຫັນຢູ່ທີ່ສູນການຄ້າລາວໄອເຕັກຂອງພວກເຮົາແມ່ນຄັບຄັບໜາແໜ້ນໄປດ້ວຍຜູ້ຊົມຜູ້ເຊຍເປັນຈຳນວນຫຼວງຫຼາຍ. ອັນນີ້ພຽງແຕ່ຜ່ານໄປພຽງແຕ່ສອງພາກສ່ວນກະບໍ່ທຳມະດາແລ້ວເນາະ ຄະນະກຳມະການທັງຫ້າທ່ານເພິ່ນກະຈົດຈໍ່ເນາະ ເພິ່ນກະໜັກໃຈເນາະ ເພາະວ່າເຫັນສອງພາກສ່ວນກະບໍ່ທຳມະດາກັນແລ້ວ. ຈັ່ງຊັ້ນເພື່ອວ່າບໍ່ເປັນການເສຍເວລາ ລຳດັບຕໍ່ໄປໃຫ້ບັນດາທ່ານມາຕິດຕາມຮັບຊົມບົດຟ້ອນຈາກພາກສ່ວນເຂົ້າແຂ່ງຂັນພາກສ່ວນທີສາມ ເຊິ່ງມາໃນບົດຟ້ອນທີ່ມີຊື່ວ່າ ແດນແຫ່ງອິດສະຫຼະ ເປັນຕົວແທນຈາກເມືອງຈັນທະບູລີ. ເຈົ້າ ກໍຖືໄດ້ວ່າເນາະ ສຳລັບການແຂ່ງຂັນໃນປະເພດບົດຟ້ອນນີ້ ແດນແຫ່ງອິດສະຫຼະ ກໍຖືວ່າເປັນຕົວແທນຂອງເມືອງຈັນທະບູລີ ເຊິ່ງເປັນນ້ອງໆນັກຮຽນນັກສະແດງທີ່ມາຈາກໂຮງຮຽນ ມສ ຈອມຄຳ ເພິ່ນກໍໄດ້ເຂົ້າຮ່ວມໃນການແຂ່ງຂັນເປັນຕົວແທນໃຫ້ກັບເມືອງຈັນທະບູລີ ມາໃນບົດຟ້ອນແດນແຫ່ງອິດສະຫຼະ. ກໍຖືວ່ານີ້ກໍເປັນອີກໜຶ່ງບົດຟ້ອນ ເປັນພາກສ່ວນທີສາມທີ່ພວກເຮົາຈະເຂົ້າຮ່ວມໃນການແຂ່ງຂັນ. ຈັ່ງຊັ້ນຢ່າລືມວ່າເນາະ ກອງຊົມກອງເຊຍຂອງພວກເຮົາເນາະ ໃຫ້ຈັບຈໍ່ມາເບິ່ງ ມາລຸ້ນ ມາເຊຍ ແລະ ມາຟັງຜົນນຳກັນ. ຫຼັງຈາກການແຂ່ງຂັນຈົບທັງສາມພາກສ່ວນແລ້ວ ພວກເຮົາມາລຸ້ນວ່າປະເພດບົດເພງຈະເປັນຂອງພາກສ່ວນໃດ, ປະເພດບົດຄຳລຳຈະເປັນຂອງພາກສ່ວນໃດ ແລະ ກໍປະເພດບົດຟ້ອນຈະເປັນຂອງພາກສ່ວນໃດ. ຫຼັງຈາກແລ້ວທັງສາມປະເພດແລ້ວ ພວກເຮົາກໍຈະມີການປະກາດຜົນລາງວັນທັງສາມປະເພດໃຫ້ກັບບັນດາທ່ານເນາະໄດ້ຮັບຊົມກັນໃນປີນີ້. ເພາະວ່າງານແຂ່ງຂັນສິລະປະ ຫຼືວ່າກິດຈະກຳດີໆແບບນີ້ ທາງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນຂອງພວກເຮົາແມ່ນໄດ້ຈັດຂຶ້ນທຸກໆປີ ເພື່ອເປັນການສົ່ງເສີມອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມທີ່ຄົນລາວຊາວລາວຂອງເຮົາໄດ້ສືບທອດກັນມາແຕ່ບູຮານນະການ. ດັ່ງນັ້ນ ກິດຈະກຳດີໆແບບນີ້ໃຫ້ພວກເຮົານ້ອງໆເນາະ ໃຫ້ສືບສານ ໃຫ້ຮູ້ຮັກສາວັດທະນະທຳ ເປັນຄົນລຸ້ນລຸງສືບທອດໃຫ້ຮູ້ໄດ້ວ່າວັດທະນະທຳ ຮີດຄອງປະເພນີຂອງຄົນລາວຊາວລາວຂອງເຮົາ ຢູ່ແຫ່ງຫົນໃດເນາະ ສິລະປະເປັນເອກເອກອ້າງ ໃຫ້ຕ່າງດ້າວເຂົ້າມາແລະເຂົ້າມາທ່ອງທ່ຽວໃນປະເທດລາວຂອງເຮົາ ເພິ່ນກໍເຫັນໄດ້ວັດທະນະທຳອັນດີງາມຂອງຄົນລາວຊາວລາວ. ແລະ ຢ່າລືມວ່າປີ 2024 ນີ້ ປະເທດລາວຂອງພວກເຮົາໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມອາຊຽນ ແລະ ກໍເປັນປີທ່ອງທ່ຽວລາວ 2024. ຈັ່ງຊັ້ນພວກເຮົາປະຊາຊົນລາວຊາວລາວທຸກຄົນນະ ພ້ອມແລ້ວທີ່ຈະເຜີຍແຜ່ວັດທະນະທຳອັນເອກອ້າງ ໃຫ້ແຂກຕ່າງດ້າວເຂົ້າຕ່າງແດນທີ່ເຂົ້າມາທ່ອງທ່ຽວລາວຂອງພວກເຮົາ ບອກວ່າສະຖານທີ່ທ່ອງທ່ຽວລາວຂອງພວກເຮົາແຕ່ເໜືອຕະຫຼອດໃຕ້ ແມ່ນໜ້າຊົມໜ້າເບິ່ງ ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງປະຫວັດສາດ, ທາງວັດທະນະທຳ, ທຳມະຊາດ, ປູຊະນີຍະສະຖານ ເປັນໜ້າທີ່ເພິ່ງພໍໃຈ. ເພິ່ນບອກວ່າໃຜໄດ້ມາເຫັນແລ້ວຕິດອົກຕິດໃຈ. ນີ້ແຫຼະປະເທດລາວ ເປັນມົນສະເໜ່ຂອງຄົນລາວຊາວລາວ. ແລ້ວການທີ່ພວກເຮົານຳສິລະປະວັນນະຄະດີມາສືບສານໃຫ້ກັບຄົນລຸ້ນໜຸ່ມລຸ້ນນ້ອຍນັກຮຽນຂອງພວກເຮົາ ໄດ້ຮູ້ຈັກຮັກສາວັດທະນະທຳ ເຫັນໄດ້ມູນເຊື້ອມູນສືບທອດຂອງພວກເຮົາ ຮັກສາວັດທະນະທຳອັນດີງາມຂອງຄົນລາວຊາວລາວ ໃຫ້ຢູ່ກັບຄົນລາວຂອງພວກເຮົາຕະຫຼອດໄປ. ແລະ ບັນດາທ່ານເນາະ ສຳລັບການແຂ່ງຂັນຂອງພວກເຮົາ ຖ້າວ່າພວກເຮົາສຳເລັດກັນໄປແລ້ວທັງສາມປະເພດບົດເພງ ພວກເຮົາກໍຈະປະກາດຜົນລາງວັນ. ຄອຍລຸ້ນຄອຍເຊຍເປັນກຳລັງໃຈໃຫ້ກັບແຕ່ລະພາກສ່ວນຂອງພວກເຮົາ. ຈັ່ງຊັ້ນເນາະ ສຳລັບການແຂ່ງຂັນໃນປະເພດບົດຟ້ອນ ກໍຖືວ່າພາກສ່ວນທີສາມຂອງພວກເຮົາ ເພິ່ນກະກຽມຈະຂຶ້ນເວທີໃຫ້ກັບບັນດາທ່ານຄະນະກຳມະການ ແຂກທີ່ມີກຽດທຸກໆທ່ານໄດ້ຮັບຊົມບົດຟ້ອນຂອງເພິ່ນ. ສຳລັບພາກສ່ວນທີສາມນີ້ ກໍບອກໄດ້ວ່າກໍບໍ່ທຳມະດາເນາະ ແຕ່ລະບົດຟ້ອນລ້ວນແລ້ວແຕ່ເປັນຫົວຄິດປະດິດສ້າງ ແນວຄິດສ້າງສັນຂອງນ້ອງໆນັກຮຽນ ທີ່ຍາມໃດກໍໄດ້ໃຊ້ເວລາວ່າງເນາະ ເວລາວ່າງໃຫ້ເປັນປະໂຫຍດ ນອກຈາກການຮຽນແລ້ວ ຜ່ອນຄາຍຄວາມເໝັດເມື່ອຍຈາກການຮ່ຳຮຽນ ນ້ອງໆກໍໃຊ້ເວລາວ່າງໃຫ້ເປັນປະໂຫຍດ ກໍຄືຫັນມາຫຼິ້ນກິລາສິລະປະ ຫ່າງໄກຈາກສິ່ງເສບຕິດນັ້ນເອງ. ອັນນີ້ເປັນກິດຈະກຳດີໆທີ່ພວກເຮົາຄວນສົ່ງເສີມ ແລະ ກໍຮັກສາໄວ້ໃຫ້ຄົນຢູ່ກັບລູກຫຼານ ຄົນລຸ້ນໜຸ່ມລຸ້ນສືບທອດຂອງພວກເຮົາຕະຫຼອດໄປ ໃຫ້ຢູ່ກັບຄົນລາວຊາດລາວ ເປັນເອກະລັກຂອງຄົນລາວຢ່າງແທ້ຈິງ. ສະຖືວ່າໃນໂອກາດນີ້ເນາະ ພາກສ່ວນທີສາມເພິ່ນກຽມເວທີ ກີດເດີ ກຽມກີດເດີ ຈັດໜັກໆ ຈັດໜັກ ເຈົ້າ ໃນຊ່ວງເຮົາຖ້າ ຊັ້ນຂໍປະຊາສຳພັນຫາແຕ່ລະພາກສ່ວນເນາະ ໃຫ້ກຽມບົດເພງຂອງຕົນເອງ ໃຫ້ໄປໃຫ້ກັບອະນຸກຳມະການຮັບຜິດຊອບຄຸມເຄື່ອງສຽງ ເພາະວ່າຖ້າວ່າຮອດຕົວເອງແລ້ວໄປ ມັນມີການເຕັກນິກຂັດຂ້ອງເນາະ ພວກເຮົາຈະແກ້ ແລ້ວກໍຈະເປັນການເສຍເວລາ. ຈັ່ງຊັ້ນໃຫ້ທຸກພາກສ່ວນທີ່ໄດ້ເຂົ້າຮ່ວມການແຂ່ງຂັນທັງ 12 ພາກສ່ວນ ແລະ ພາກສ່ວນທີ່ຍັງບໍ່ໄດ້ຂຶ້ນ ກໍໃຫ້ນຳເອົາບົດຟ້ອນຂອງຕົນເອງໃຫ້ກັບອະນຸກຳມະການຮັບຜິດຊອບເຄື່ອງສຽງ ເອົາເຂົ້າຄອມໃຫ້ເປັນທີ່ຮຽບຮ້ອຍ ເພື່ອເປັນການບໍ່ເສຍເວລາ ແລະ ກໍປະຢັດເວລາ. ອັນນີ້ກໍຖືວ່າເປັນການປະຊາສຳພັນເດີ ຖ້າວ່າພາກສ່ວນໃດ ເມືອງໃດທີ່ວ່າຍັງບໍ່ໄດ້ເອົາເພງຟ້ອນຂອງຕົນເອງ ເອົາໄປເຂົ້າຄອມ ໃຫ້ລົບກວນເນາະ ເອົາມາໃຫ້ອະນຸກຳມະການຮັບຜິດຊອບເຂົ້າຄອມໄວ້ ເພື່ອພວກເຮົາເປັນການບໍ່ເສຍເວລາ ແລະ ເພື່ອກັນຄວາມຜິດພາດ. ໃນໂອກາດນີ້ໄປຕິດຕາມຮັບຊົມບົດຟ້ອນແດນແຫ່ງອິດສະຫຼະຈາກເມືອງຈັນທະບູລີ. ປະຊາຊົນ ເຈົ້າ ແລະກໍຖືວ່າຜ່ານກັນໄປກັບອີກໜຶ່ງບົດຟ້ອນ ກັບບົດຟ້ອນແດນແຫ່ງອິດສະຫຼະ ທີ່ເປັນຕົວແທນມາຈາກເມືອງຈັນທະບູລີ. ນ້ອງໆນັກສະແດງແມ່ນໂຮງຮຽນ ມສ ຈອມຄຳ ເພິ່ນເປັນບົດຟ້ອນແດນແຫ່ງອິດສະຫຼະ. ກໍຖືວ່າການແຂ່ງຂັນບົດຟ້ອນຂອງພວກເຮົາກໍຖືວ່າຜ່ານກັນໄປແລ້ວສາມພາກສ່ວນ ສາມບົດຟ້ອນ ແລະ ກ່ອນທີ່ພວກເຮົາຈະເຂົ້າສູ່ພາກສ່ວນຕໍ່ໄປ ກໍຂໍປະຊາສຳພັນນຳບັນດາທ່ານແຂກຜູ້ມີກຽດທີ່ໄດ້ມາຮ່ວມງານແຂ່ງຂັນສິລະປະວັນນະຄະດີ ນັກຮຽນມັດທະຍົມສຶກສາທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2023-2024 ຢ່າລືມກັນແລະກັນເນາະ ທີ່ສູນການຄ້າລາວເອເຕັກຂອງພວກເຮົາ. ຖ້າວ່າອາກາດມັນຮ້ອນ ຕ້ອງການຢາກດື່ມນ້ຳ ຫຼືວ່າຮັບປະທານອາຫານ ເລືອກຊື້ຈັບຈ່າຍສິ່ງຂອງທີ່ສູນການຄ້າລາວເອເຕັກຂອງພວກເຮົາ ກໍມີໄວ້ບໍລິການໃຫ້ກັບບັນດາທ່ານທີ່ໄດ້ມາຢູ່ທີ່ສູນການຄ້າລາວເອເຕັກຂອງພວກເຮົາ ແລະ ທີ່ສຳຄັນນັ້ນ ເພື່ອບັນຫາດື່ມນ້ຳ ແລ້ວເປັນຈອກນ້ຳ ກະໂປງກະປ໋ອງ ສິ່ງເສດເຫຼືອຕ່າງໆ ກໍຢ່າລືມວ່າຮັກສາຄວາມສະອາດຊ່ວຍເບິ່ງເນາະ ເພາະທີ່ໄດ້ຈັດສັນເນາະ ບໍ່ວ່າຈະເປັນຖັງຂີ້ເຫຍື້ອ ຖົງຢາງ ຖົງຢາງຕ່າງໆ ໃຫ້ຈັດສັນຖິ້ມໃສ່ກະສອບ ທີ່ສູນການຄ້າລາວເອເຕັກຂອງພວກເຮົາ. ອັນນີ້ກໍແມ່ນວ່າຢູ່ທີ່ສູນການຄ້າລາວເອເຕັກຂອງພວກເຮົາ ໃນຫຼາຍພາກສ່ວນ ມາຮ່ວມສົ່ງກອງເຊຍ ບໍ່ວ່າຈະເປັນກອງເຊຍຂອງແຕ່ລະພາກສ່ວນທີ່ມາຈາກເກົ້າຕົວເມືອງ ແລະ ກະສາມໂຮງຮຽນຂຶ້ນກັບ ກໍໄດ້ມາຊົມມາເຊຍການແຂ່ງຂັນສິລະປະວັນນະຄະດີຂອງນັກຮຽນຂອງພວກເຮົາ. ກໍຖືວ່າຜ່ານກັນໄປເປັນຈຳນວນສາມພາກສ່ວນ ສາມອົງກອນ ແລະ ຈັ່ງຊັ້ນແລ້ວ ເພື່ອບໍ່ເປັນການເສຍເວລາ ລຳດັບຕໍ່ໄປໃຫ້ບັນດາທ່ານນັ້ນມາຕິດຕາມເນາະ ພາກສ່ວນທີ່ເຂົ້າແຂ່ງຂັນໃນປະເພດບົດຟ້ອນກັບພາກສ່ວນຕໍ່ໄປກັນເລີຍ ທີ່ວ່າໄດ້ມີການຈັບສະຫຼາກ ເລືອກສະຫຼາກກັນໄປໃນມື້ທີ່ຜ່ານມາວ່າໄດ້ລຳດັບທີເທົ່າໃດ ແລະ ບົດເພງເທົ່າໃດ ແລະ ກະປະຊາສຳພັນຕື່ມ ຖ້າວ່າພາກສ່ວນໃດເມືອງໃດທີ່ວ່າຍັງບໍ່ໄດ້ເອົາບົດຟ້ອນ ບົດເພງຂອງຕົນເອງທີ່ເປັນບົດຟ້ອນມາໃຫ້ກັບອະນຸກຳມະການຮັບຜິດຊອບເຂົ້າຄອມເນາະ ໃຫ້ລົບກວນໃຫ້ເອົາມາເນາະ ມາກະກຽມ ແລ້ວຄູອາຈານ ຫຼືວ່າພາກສ່ວນທີ່ນຳພາກໍໃຫ້ມາເບິ່ງນຳ ເພື່ອກຽມປ່ອຍບົດຟ້ອນໃຫ້ກັບພາກສ່ວນໂຮງຮຽນຂອງຕົນເອງ ແລະ ຈັ່ງຊັ້ນແລ້ວ ໃນໂອກາດນີ້ ຄືອາດຈະກຽມພ້ອມແລ້ວ ເພື່ອບໍ່ເປັນການເສຍເວລາ ໃນໂອກາດນີ້ຂໍເຊີນທ່ານມາຕິດຕາມຮັບຊົມບົດຟ້ອນ ກິ່ນຫອມຈຳປາ ແລະ ບົວຫຼວງ ຈາກໂຮງຮຽນ ມ.ປາຍ ວຽງຈັນໂພນທອງ. ເພື່ອບໍ່ໃຫ້ເປັນການເສຍເວລາ, ຢາກໃຫ້ບັນດາທ່ານເນາະ ຕິດຕາມຮັບຊົມບົດຟ້ອນຈາກພາກສ່ວນຕໍ່ໄປກັນເລີຍ. ເຊິ່ງພາກສ່ວນຕໍ່ໄປນີ້ ມາໃນບົດຟ້ອນທີ່ມີຊື່ວ່າ ບາສີສູ່ຂວັນ ເອີ້ນຂວັນຄືນເຮືອນ ນຳສະແດງໂດຍນ້ອງໆນັກຮຽນໂຮງຮຽນ ມສ ຖາວອນ ເຊິ່ງເປັນຕົວແທນຈາກເມືອງໄຊທານີ. ເຈົ້າເນາະ ສຳລັບທີ່ມາ ຫຼືວ່າບົດຟ້ອນບາສີສູ່ຂວັນ ເອີ້ນຂວັນຄືນເຮືອນ ເຊິ່ງຊື່ເຖິງວ່າ ພິທີບາສີສູ່ຂວັນ ແມ່ນພິທີທີ່ມີມາແຕ່ດົນນານ ແລະ ປະຊາຊົນລາວບັນດາເຜົ່າຂອງເຮົາກໍໄດ້ສືບທອດກັນມາຈົນເຖິງປັດຈຸບັນ ແລະ ຍັງເປັນສິ່ງທີ່ຍຶດໜ່ຽວຈິດໃຈຂອງຄົນລາວເຮົາ. ສະນັ້ນແລ້ວ ບົດຟ້ອນບາສີສູ່ຂວັນ ເອີ້ນຂວັນຄືນເຮືອນ ຈຶ່ງໄດ້ນຳເອົາປະເພນີດັ່ງກ່າວມາສະແດງໃນຮູບແບບຂອງບົດຟ້ອນ. ເຈົ້າ ເນາະ ກໍຖືວ່າຜ່ານກັນໄປກັບອີກໜຶ່ງບົດຟ້ອນບາສີສູ່ຂວັນ ເອີ້ນຂວັນຄືນເຮືອນ ຈາກເມືອງໄຊທານີ ກໍຖືວ່າເປັນອີກໜຶ່ງບົດຟ້ອນທີ່ວ່າໄດ້ສົ່ງເຂົ້າຮ່ວມການແຂ່ງຂັນກັບປະເພດບົດຟ້ອນເປັນພາກສ່ວນທີ 5 ອັນນີ້ກໍແມ່ນມາຈາກທາງເມືອງໄຊທານີ ແລ້ວສຳລັບກອງເຊຍຂອງທາງເມືອງໄຊທານີຢູ່ທາງໃດ? ຢາກເບິ່ງວ່າແຕ່ລະກອງເຊຍ ແຕ່ລະພາກສ່ວນນີ້ມາໜ້ອຍຫຼາຍສ່ຳໃດເນາະ ກໍຖືວ່າກຳລັງຂຸ້ນຂ້ຽວເນາະ ຖືວ່າຄຶກຄື້ນອີ່ຫຼີສຳລັບການແຂ່ງຂັນໃນປະເພດບົດຟ້ອນ ເພາະວ່າແຕ່ລະທີມ ແຕ່ລະພາກສ່ວນທີ່ວ່າໄດ້ເຂົ້າຮ່ວມການແຂ່ງຂັນກໍບໍ່ທຳມະດາເນາະ ແຕ່ລະທີມເພິ່ນກໍບອກວ່າໄດ້ກຽມ ໄດ້ຈັດສັນ ໄດ້ຝຶກຊ້ອມ ເພື່ອໃສ່ກັບການແຂ່ງຂັນໃນນີ້ເນາະ. ສຳລັບການແຂ່ງຂັນຂອງພວກເຮົາກໍດຳເນີນໄປແລ້ວ ຫຼັງຈາກປະກາດແລ້ວ ພວກເຮົາກໍຈະມີການປະກາດຜົນເນາະ ແລະ ກິດຈະກຳນີ້ກໍຢ່າລືມວ່າ ຖ້າປະກາດຜົນກັນໄປແລ້ວເນາະ ຖ້າວ່າທີມໃດໄດ້ຊະນະ ທີມໃດຂອງແຊມເນາະ ກໍຈະຮູ້ກັນວ່າສົມມຸດນີ້ ແລ້ວທີມໃດບໍ່ຢູ່ໃນປີໜ້າເນາະ ແຕ່ຢ່າລືມວ່າ ເຮົາເບິ່ງຈຸດເສຍຈຸດອ່ອນຂອງທີມເຮົາວ່າປີນີ້ເຮົາມີຂໍ້ຂັດຂ້ອງ ຂາດຕົກບົກຜ່ອງບ່ອນໃດ ພວກເຮົາກໍຈະໄດ້ໄປດັດແກ້ ເພື່ອວ່າປີໜ້າພວກເຮົາກໍກັບເຂົ້າມາຊິງເອົາໃໝ່ ຈະໄດ້ວ່າປີນີ້ບໍ່ໄດ້ ປີໜ້າເອົາໃໝ່. ສິ່ງສຳຄັນກໍຄືວ່າ ໃນການຕໍ່ໄປ ການແຂ່ງຂັນນີ້ຍ່ອມມີແພ້ມີຊະນະ ມີໄດ້ມີເສຍ ບໍ່ສາມາດ ປັດຈຸບັນນີ້ກໍຄືຄວາມສາມັກຄີທາງເພດຂອງເຮົາໄດ້ເປີດສູ່ແຕ່ລະທ່ານໄດ້ເຫັນເພື່ອນ ໄດ້ສ້າງກິດຈະກຳ ໄດ້ພົບປະສັງສັນກັນໄປ. ອັນນີ້ກໍຄືວ່າເປັນການພົບປະແລກປ່ຽນວັດທະນະທຳກັນ. ຖ້າສາມາດໄປ ແລະ ເພື່ອບໍ່ເປັນການເສຍເວລາ ລຳດັບຕໍ່ໄປ ໃຫ້ທ່ານມາຕິດຕາມຮັບຊົມບົດຟ້ອນຈາກທີມເຂົ້າແຂ່ງຂັນພາກສ່ວນຕໍ່ໄປກັນເລີຍ. ເຊິ່ງມາໃນບົດຟ້ອນທີ່ມີຊື່ວ່າ ສະຫວັນເມືອງຄົນ ນຳສະແດງໂດຍໂຮງຮຽນ ມສ ວຽງຈັນ. ເຈົ້າ ກໍຖືວ່າຜ່ານກັນໄປກັບອີກໜຶ່ງບົດຟ້ອນ ສຳລັບຜູ້ເຍົາວະຊົນ ເຊິ່ງຮອບການແຂ່ງຂັນ ທີມການແຂ່ງຂັນ ແມ່ນຕົວແທນມາຈາກໂຮງຮຽນນະຄອນຫຼວງວຽງຈັນ ກອງເຊຍ ມສ.